ສະບາຍດີບັນດາທ່ານ, ຂ້າພະເຈົ້າຕາງໜ້າໃຫ້ແກ່ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ, ກໍຄືນາຍ ແລະ ພົນຕຳຫຼວດໃນທົ່ວກຳລັງປ້ອງກັນຄວາມສະຫງົບ ມີຄວາມເອກອ້າງທະນົງໃຈຕໍ່ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະເວລາ 64 ປີຜ່ານມາ ຄື 5 ເມສາ 1961 ຫາ 5 ເມສາ 2025 ແລະ ຄືດັ່ງພວກເຮົາຮັບຮູ້ນຳກັນແລ້ວວ່າ ກຳລັງປ້ອງກັນຄວາມສະຫງົບແມ່ນໜຶ່ງໃນກຳລັງປະກອບອາວຸດປະຕິວັດ ທີ່ໄດ້ຮັບການສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ. ຕະຫຼອດໄລຍະເວລາ 64 ປີທີ່ຜ່ານມາ, ຊຶ່ງຖືເປັນໄລຍະເວລາທີ່ຍາວນານພໍຄວນ, ແລະ ກໍມີທັງຂໍ້ສະດວກ, ເງື່ອນໄຂອຳນວຍ ແລະ ມີທັງສິ່ງທ້າທາຍທົດສອບນານາປະການ. ແຕ່ດ້ວຍມູນເຊື້ອອັນອົງອາດກ້າຫານຂອງກຳລັງປ້ອງກັນຄວາມສະຫງົບ, ພວກເຮົາກໍສາມາດເຮັດສຳເລັດພາລະກິດທີ່ພັກ, ລັດ ແລະ ປະຊາຊົນມອບໝາຍໃຫ້, ຊຶ່ງອັນພົ້ນເດັ່ນແມ່ນໄດ້ຮ່ວມກັບກອງທັບປະຊາຊົນລາວ ແລະ ບັນດາພາກສ່ວນທີ່ກ່ຽວຂ້ອງ ເຮັດສຳເລັດພາລະກິດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ຮັບປະກັນຄວາມສະຫງົບປອດໄພທາງດ້ານສັງຄົມ, ຕອບຕ້ານ ແລະ ແກ້ໄຂບັນດາປັດໄຈໜໍ່ແໜງທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບ, ສະພາບກໍ່ອາດຊະຍາກຳປະເພດຕ່າງໆໄດ້ຢ່າງເດັດຂາດ ແລະ ທັນເວລາ, ໂດຍສະເພາະຢູ່ໃນຊຸມປີຜ່ານມານີ້ ກ່ຽວກັບອາດຊະຍາກຳທາງດ້ານຢາເສບຕິດ, ຄ້າມະນຸດ ແລະ ການສໍ້ໂກງທາງໂທລະຄົມ. ແລະ ທັງໝົດນັ້ນໄດ້ປະກອບສ່ວນອັນສຳຄັນໃຫ້ແກ່ການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາເສດຖະກິດວັດທະນະທຳສັງຄົມຂອງຊາດໃນແຕ່ລະໄລຍະ. ບັນດາທ່ານ, ບັນດາສະຫາຍທີ່ນັບຖືຮັກແພງ, ການສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ໃນປີນີ້ ກໍພໍດີເປັນຊ່ວງໄລຍະເວລາທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ອອກແຮງແຂ່ງຂັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ໃຫ້ເຂົ້າສູ່ລວງເລິກແຕ່ລະຂົງເຂດວຽກງານ. ພ້ອມດຽວກັນນັ້ນ ກໍເປັນຊ່ວງໄລຍະທີ່ທົ່ວພັກ, ທົ່ວປວງຊົນເຮົາຈັດຕັ້ງສະເຫຼີມສະຫຼອງສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ພິເສດ, ປັດຈຸບັນນີ້ກໍແມ່ນການກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງພັກສາມຂັ້ນທີ່ພວມດຳເນີນໃນປັດຈຸບັນ. ມາຮອດປັດຈຸບັນນີ້ກໍໄດ້ສຳເລັດໃນການດຳເນີນກອງປະຊຸມຂັ້ນຄະນະພັກຮາກຖານ, ໜ່ວຍພັກຮາກຖານຂອງບັນດາກົມ, ກົມໃຫຍ່ອ້ອມຂ້າງກະຊວງ ແລະ ປັດຈຸບັນນີ້ກໍກ້າວເຂົ້າສູ່ການກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ອົງຄະນະພັກກະຊວງສະໄໝທີ 6. ໃນໂອກາດອັນມີຄວາມໝາຍສຳຄັນນີ້, ຕາງໜ້າໃຫ້ກຳລັງປ້ອງກັນຄວາມສະຫງົບ ຂໍສະແດງຄວາມຮູ້ບຸນຄຸນຕໍ່ສູນກາງພັກ, ລັດຖະບານ, ເຊິ່ງຍາມໃດກໍໃຫ້ການນຳພາຊີ້ນຳຢ່າງຈົດຈ່ອ ແລະ ແທດເຖິງຕໍ່ກຳລັງປ້ອງກັນຄວາມສະຫງົບ. ຂໍຖືໂອກາດນີ້ອວຍພອນໄຊອັນປະເສີດແດ່ບັນດາທ່ານຜູ້ນຳຂັ້ນສູງຂອງພັກ, ລັດ, ຈົ່ງມີສຸຂະພາບ, ມີພະລານາໄມທີ່ເຂັ້ມແຂງ, ນຳພາປະເທດຊາດກ້າວຂຶ້ນສູ່ຄວາມວັດທະນາຖາວອນຕາມອຸດົມການຂອງພັກທີ່ກຳນົດໄວ້. ຂໍສົ່ງຄຳຢ້ຽມຢາມຖາມຂ່າວອັນອົບອຸ່ນ, ສະໜິດສະໜົມ ແລະ ຄຳອວຍພອນໄຊເຖິງປະຊາຊົນລາວບັນດາເຜົ່າ, ນາຍ ແລະ ພົນຕຳຫຼວດທຸກທົ່ວໜ້າ, ຈົ່ງມີແຕ່ຄວາມສຸກສົມຫວັງໃນການດຳລົງຊີວິດ, ກໍຄືການເຄື່ອນໄຫວປະຕິບັດໜ້າທີ່. ນ້ຳໃຈວັນທີ 5 ເມສາໝັ້ນຍືນ. ຂໍຂອບໃຈ.